ຄືວ່າບ່າວຈິດລາວຖ່າຍຄລິບຢູ່ ລາວກໍບໍ່ຮັບເນາະ. ແມ່ນ. ຮາໂລ ຮາໂລ ສຳບາຍດີເພື່ອນ. ສະບາຍດີ. ເປັນຈັ່ງໃດ ໄປທາງນະ? ໂອ້ ຮອດແລ້ວ ຮອດແລ້ວ. ຮອດແລ້ວບໍ່? ແມ່ນໆ ຮອດແລ້ວ ກະທາງອ້າຍເພິ່ນກະຊື້ເຂົ້າຊື້ນ້ຳມາໃຫ້ກັບທາງຜູ້ຫຼັກຜູ້ໃຫຍ່ທາງບ້ານນີ້ແຫຼະ ກິນຫາກະເຮັດຢານີ້ ມີແຕ່ຍັງນັ້ນຢູ່. ຂ້ອຍວ່າຊິແລ່ນເຂົ້າໄປ ຍັງບໍ່ທັນໄດ້ວ່າ. ເປັນໃດ? ຮະ? ວ່າຂ້ອຍວ່າຊິແລ່ນເຂົ້າໄປເບິ່ງນຳຊີ້ດອກ ຂ້ອຍກໍຢາກຮູ້ເຫດການນຳນະ ເປັນໃດ ພໍຊິໄດ້ຖ່າຍຄລິບຢູ່ບໍ່? ຕອນນີ້ຢູ່ໃສຕອນນີ້? ຢູ່ແຖວໃກ້ໆນີ້ແຫຼ້ວ ແຖວແກ້ງແຮດນີ້ແຫຼະ. ໂອ້ ກະເຂົ້າມາແລ້ວເດ້ ຄັນວ່າໄດ້ມາຮອດພີ້ແລ້ວ. ບໍ່ ຄັນວ່າ ຄັນຊິບໍ່ໄດ້ຖ່າຍແລ້ວ ບໍ່ໄດ້ເຂົ້າ ເຂົ້າໄປຄຸຍບໍ່ ບາດນີ້ນ້ອງຕຸກ? ໂດຍ ໂດຍ. ເພິ່ນຄຸຍແລ້ວແຫຼະ? ຍັງ. ນ້ອງເອີຍ ເຮົາກະໄດ້ຍິນນ້ອງກະຕຸກແຄ່ແຫຼະ ພີ່ນ້ອງເອີຍ ເພິ່ນເວົ້າວ່າບໍ່ໃຫ້ຖ່າຍຄລິບ ບໍ່ຕ້ອງເຂົ້າມາກໍໄດ້ ເພິ່ນວ່າຊິເຂົ້າໄປຟັງນຳເພິ່ນເນາະ. ເອົາ ກ່ອນອື່ນກະສະບາຍດີ ທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເບິດສູ່ໝ່ອງສູ່ບ່ອນ. ເຮົາກະໄດ້ພູດຄຸຍ ໄດ້ໂທພູດຄຸຍກັບນ້ອງກະຕຸກເພິ່ນ ພີ່ນ້ອງ ແລ້ວກະຜົວເພິ່ນແຫຼະ ຜົວນ້ອງຕຸກ ບ່າວໄຊຫັ້ນແຫຼະເນາະ ວ່າຊິເຂົ້າໄປຟັງເຫດການເລື່ອງລາວນຳ ແລ້ວກະພໍດີວ່າທາງນ້ອງຕຸກເພິ່ນນີ້ ເພິ່ນບອກວ່າບໍ່ຕ້ອງເຂົ້າມາກໍໄດ້ເດີ ເພາະວ່າຊິບໍ່ໃຫ້ຖ່າຍຄລິບ ເພິ່ນວ່າ. ເຮົາກໍບໍ່ແມ່ນວ່າຢາກໄປ ເຮົາກໍຢາກໄປຫຼິ້ນນຳໝູ່ເພື່ອນ ເພາະວ່າຢູທູບໃນຫັ້ນກໍຫຼາຍແລ້ວ ບ່າວຈິດ ບ່າວແສນ ບ່າວຄຳ ບ່າວສາວບຸນ ບ່າວຕຽງ ແມ່ນຫຍັງຫຼາຍໆ ບ່າວຍາວ ບ່າວຍືດ ໂອ້ຍ ສາລະພັດ ພີ່ນ້ອງເອີຍ ກໍຫຼາຍຄົນຢູ່. ຮະ ດຽວຂ້ອຍວ່າຊິໂທຫາບ່າວຈິດເຮີ້ຍ. ເນາະ ພີ່ນ້ອງເອີຍ ກະອັນນັ້ນ ໄດ້ຮູ້ແບບນີ້ແລ້ວ ເຮົາກະຍັງບໍ່ແນບໃຈປານໃດ ເຮົາຊິໂທຫາບ່າວຈິດຊະກ່ອນ ພີ່ນ້ອງເອີຍ. ເຮົາກະຢູ່ໃກ້ໆນີ້ແຫຼະ ໃກ້ ແຕ່ວ່າບໍ່ທັນກ້າເຂົ້າໄປ ຢູ່ໃກ້ໆໝູ່ບ້ານນ້ອງຕຸກນີ້ແຫຼະ. ຊິເຂົ້າໄປກ່ອນ ພີ່ນ້ອງເອີຍ ຊິໂທຢາມເບິ່ງບ່າວຈິດວ່າເພິ່ນເປັນແນວໃດ ສົນທະນາແບບໃດ ໃຫ້ຖ່າຍຄລິບບໍ່ ຫຼືວ່າຈັ່ງໃດ ຫຼືວ່າບໍ່ໃຫ້ຖ່າຍ. ເຮົາກະເລີຍຊິໂທຫາເບິ່ງກ່ອນ ພີ່ນ້ອງເອີຍເນາະ. ແຕ່ວ່າເລື່ອງນ້ອງຕຸກນ້ອງຫຍັງນີ້ກະ ເພິ່ນກະບໍ່ຈັກຖີບຫຍັງດອກ ເພິ່ນຍັງນ້ອຍ ພີ່ນ້ອງເອີຍ. ໝູ່ເວົ້າແນວໃດເພິ່ນກະເວົ້າຕາມ. ສຳລັບເລື່ອງນ້ອງຕຸກ ອັນນີ້ກໍໄດ້ ພີ່ນ້ອງເອີຍເນາະ ກໍບໍ່ໃຫ້ວ່າເພິ່ນ ພີ່ນ້ອງເອີຍ ເວົ້າຫຼາຍຢ່າຫ້າງ ພີ່ນ້ອງເອີຍ. ມີແຕ່ວ່າໂທຫານ້ອງ ໂອ້ຍ ບໍ່ແມ່ນ ໂທຫາບ່າວຈິດກັນເລີຍ ກັບພໍ່ແພດນຳກັນ ພີ່ນ້ອງເອີຍ ຟັງນຳກັນເລີຍ. ພໍ່ແພດກໍຊິຟັງນຳ ພີ່ນ້ອງເອີຍ ເຮົາກໍຊິຟັງນຳກັນໃນນີ້ແຫຼະ ພ້ອມໆກັນເລີຍວ່າເລື່ອງລາວຊິໄດ້ຖ່າຍຫຼືບໍ່ ຫຼືວ່າບໍ່ໄດ້ຖ່າຍ ກໍຕ້ອງຖ້າເບິ່ງ ພີ່ນ້ອງ. ໄປໂທເບິ່ງ ໂທລະສັບມີເຄື່ອງດຽວ ເອົາເຄື່ອງນີ້ລະໂທ ພີ່ນ້ອງເອີຍ. ອັນນີ້ນຳກັນເລີຍ ຟັງດັງໆເລີຍ. ເທື່ອບ່າວຈິດລາວຖ່າຍຄລິບຢູ່ ລາວກໍບໍ່ຮັບເນາະ. ແມ່ນ. ຮາໂລ ຮາໂລ ສຳບາຍດີເພື່ອນ. ສະບາຍດີ. ເປັນແນວໃດ ໄປທາງນະ? ໂອ້ ຮອດແລ້ວ ຮອດແລ້ວ. ຮອດແລ້ວບໍ່? ແມ່ນໆ ຮອດແລ້ວ ກະທາງອ້າຍເພິ່ນກະຊື້ເຂົ້າຊື້ນ້ຳມາໃຫ້ກັບທາງຜູ້ຫຼັກຜູ້ໃຫຍ່ທາງບ້ານນີ້ແຫຼະ ກິນຫາກະເຮັດຢານີ້ ມີແຕ່ຍັງນັ້ນຢູ່. ຂ້ອຍວ່າຊິແລ່ນເຂົ້າໄປ ຍັງບໍ່ທັນໄດ້ວ່າ. ເປັນໃດ? ຮະ? ວ່າຂ້ອຍວ່າຊິແລ່ນເຂົ້າໄປເບິ່ງນຳຊີ້ດອກ ຂ້ອຍກໍຢາກຮູ້ເຫດການນຳນະ ເປັນໃດ ພໍຊິໄດ້ຖ່າຍຄລິບຢູ່ບໍ່? ຕອນນີ້ຢູ່ໃສຕອນນີ້? ຢູ່ແຖວໃກ້ໆນີ້ແຫຼ້ວ ແຖວແກ້ງແຮດນີ້ແຫຼະ. ໂອ້ ກະເຂົ້າມາແລ້ວເດ້ ຄັນວ່າໄດ້ມາຮອດພີ້ແລ້ວ. ບໍ່ ຄັນວ່າ ຄັນຊິບໍ່ໄດ້ຖ່າຍແລ້ວບໍ່ໄດ້ເຂົ້າຫັ້ນນະ ເພາະວ່າອັນ ໂອ້ ເພິ່ນບໍ່ໄດ້ໃຫ້ຖ່າຍ ແຕ່ວ່າຈົບກ່ອນບັດສະຫຼຸບເດ້. ໂອ້ ບັດສະຫຼຸບນະ ເພິ່ນໃຫ້ຖ່າຍ ແຕ່ວ່າຕອນສົນທະນານີ້ເພິ່ນບໍ່ໃຫ້ຖ່າຍ. ອໍ ເຄຍກັນລົງຕົວກ່ອນ ເວົ້າງ່າຍໆເນາະ. ແມ່ນໆໆ ໃຫ້ເຄຍກັນລົງຕົວແລ້ວເພິ່ນຈັ່ງໃຫ້ຖ່າຍແບບນີ້ນະ ເພາະວ່າ ຈັ່ງບໍ່ເດືອດແຮງ. ຕອນສົນທະນາກັນ ມັນຈະມີຄຳເວົ້າຄຳວ່າທີ່ວ່າຮຸນແຮງ ເພິ່ນເລີຍບໍ່ຢາກຖ່າຍບັດນີ້ຫັ້ນນະ ແຕ່ວ່າໃຫ້ຖ່າຍຕອນອັນນ່າ ສະຫຼຸບຮຽບຮ້ອຍ. ອໍ ດີໆໆ ຊະ ບ່າວຈິດ ຕອນນີ້ຢູ່ກັບໃຜຕອນນີ້? ໂອ້ ຫຼາຍເດ້ ຫຼາຍຄົນບໍ່? ຫຼາຍ. ໂອ້ ໃຊ້ ຂໍເປີດກ້ອງເບິ່ງໜ່ອຍເດີ ໜ້ອຍໜຶ່ງແດ່ ຂ້ອຍໃຫ້ພໍ່ແພດຖ່າຍຄລິບຂ້ອຍໄດ້ດຽວນີ້. ເປີດກ້ອງເບິ່ງດູ ວັນທັນເຫດການ. ໄປໃສນະ? ໄປ ໂອ້ ເຫັນບໍ່? ກຳລັງຊິພາໄປ ເບິ່ງໆໆໆ ພີ່ນ້ອງເອີຍ ພວກ ນີ້ໆໆໆ ນີ້ໆ ຄົນຫຼາຍຢູ່ບໍ່? ຮອດ 20 ຢູ່ບໍ່ເນາະ? ເຈົ້າ ເປັນກຳລັງໃຈໃຫ້ເດີ. ຄົນຫຼາຍເຕີບເດ້ນີ້. ໂອ້ ມີແຕ່ລົດໃຫຍ່ ໆ ຈອດຢູ່ເຮືອນໃນບ້ານ ຈອດຢູ່ເຮືອນໃນບ້ານເລີຍ. ບ່າວວຽງກໍໄປບໍ່? ແມ່ນໆໆໆ ໂອ້ ມາເບິດ ໂອ້ ມາເບິດ ຫຼາຍຄົນຢູ່ຊັ້ນນະເນາະ. ແມ່ນ. ໂອ້ຍ ຢາກເສຍດາຍເຮົາບໍ່ທັນແລ່ນເຂົ້າໄປ. ບໍ່ແມ່ນ ບໍ່ແມ່ນ ຈັກໜ້ອຍຮອດເດີຊັ້ນນະ. ເຂົ້າໄປຫຼິ້ນນຳກັນຢູ່ພຸ້ນລະ ມີຫຍັງກະຕຳບັກຫຸ່ງຫ້ອຍກິນ. ບັກຫຸ່ງຫ້ອຍກິນແນວໃດ? ເອົາ ໂອເຄ ຊະ ບ່າວຈິດ ຄັນບໍ່ສະດວກກໍໄດ້ ມັນຄົນຫຼາຍ ບໍ່ວ່າກັນ ວ່າຊິອັນນັ້ນ ບໍ່ລົບກວນແລ້ວເນາະ. ແມ່ນ ມີເວລາຈັ່ງຄຸຍກັນເນາະ. ໂອ້ ສັນຍານກໍບໍ່ຄ່ອຍມີເນາະ. ຮອດແລ້ວໃດ໋. ໂອເຄ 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 ຂອບໃຈຫຼາຍໆ ໝູ່ເພື່ອນ. ໂອເຄ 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 ບາຍບາຍ. ອັບເດດສະຖານະການພີ່ນ້ອງເອີຍເນາະ ໃນບ້ານ. ເຮີ້ຍ ພີ່ນ້ອງເອີຍ ໂທຫາບ່າວຈິດ. ອ້າວ ພີ່ນ້ອງເອີຍ ໂທຫາບ່າວຈິດເປັນທີ່ຮຽບຮ້ອຍແລ້ວ ເພິ່ນກໍ ໂອ້ ໄດ້ເຫັນພາບແລ້ວກໍຄົນຫຼາຍພໍສົມຄວນເດ້ພີ່ນ້ອງ ໄປຟັງເຫດການນຳນີ້ ແຕ່ວ່າຕອນເພິ່ນເຄຍເຈລະຈານີ້ອາດຊິບໍ່ໄດ້ຖ່າຍຄລິບ ພີ່ນ້ອງ ອາດຊິບໍ່ໄດ້ຖ່າຍຄລິບ ເພາະວ່າທາງໃນບ້ານຂອງເພິ່ນສັ່ງບໍ່ໃຫ້ຖ່າຍ ພີ່ນ້ອງ ເຮົາກໍຊິບໍ່ເຂົ້າໄປ ເພິ່ນວ່າບໍ່ໃຫ້ຖ່າຍ ມີແຕ່ວ່າຈົບແລ້ວ ຈົບງານພຸ້ນລະ ເພິ່ນຈັ່ງວ່າຊິໃຫ້ຢູທູບເບີຖ່າຍອັບເດດລົງ ພີ່ນ້ອງ. ຫຼາຍຄົນ FC ນີ້ອາດຊິຮ້ອນໃຈ ຢາກຮູ້ ຢາກຟັງ ພີ່ນ້ອງ ເພາະວ່າຕອນນີ້ ຍອມຮັບວ່າເລື່ອງນີ້ນະ ກຳລັງຊາວມະນຸດ ຫຼືວ່າຊາວໂລກນີ້ໃຫ້ຄວາມສົນໃຈ ແລະກະຢາກຮູ້ຈັກໄດ໋ ໃນເລື່ອງນີ້ ບໍ່ວ່າແຕ່ຊາວພີ່ນ້ອງ FC ໄດ໋ ໂຕບ່າວບອດເອງນີ້ກະຢາກຮູ້ຈັກຄືກັນ ບໍ່ແມ່ນຫຍັງດອກ ວ່າໃນດິນດອນຕອນຫຍ້າຕອນນັ້ນນະ ວ່າມັນຊິຈົບລົງດ້ວຍແບບໃດຫັ້ນນະ ເພາະວ່າບາງທີນ້ອງແຕມານີ້ກະ ມັນມີຊື່ນ້ອງແຕນະເຕັມ 100% ຢູ່ແລ້ວນະຫັ້ນນະພີ່ນ້ອງ. ບາງທີນ້ອງແຕອາດຊິຍຶດບໍ່ໃຫ້ໃຜກໍມີ ເພາະວ່າຊື່ນ້ອງແຕນະມັນເຕັມ 100 ຢູ່ແລ້ວນະຫັ້ນນະ ໃນໃບຕາດິນໂຕນັ້ນນະພີ່ນ້ອງ. ເລື່ອງຈັກຊິໄປລົງລອຍແບບໃດບາດນີ້ພີ່ນ້ອງ ບາງທີນ້ອງແຕຊິງົດຢຸດບໍ່ໃຫ້ໃຜກໍໄດ້ໃດ໋ພີ່ນ້ອງເອີຍ. ສົມມຸດວ່ານ້ອງແຕຕ້ອງການຊິແບ່ງເຄິ່ງໃນດິນຕອນນັ້ນ ເອົາໄປຂາຍກໍໄດ້ ເພາະວ່າມັນເປັນຊື່ຂອງນ້ອງແຕຫັ້ນນະພີ່ນ້ອງ. ແຕ່ວ່າເລື່ອງກໍບ່າວບອດນີ້ມະໂນໄປເອງພີ່ນ້ອງເອີຍ ແທ້ຈິງແລ້ວກໍຖ້າເບິ່ງນຳກັນວ່າຊິຈົບແບບໃດເນາະ ເພາະວ່າເຮົາວ່າຊິເຂົ້າໄປຟັງນຳ ກະເພິ່ນບໍ່ໃຫ້ຖ່າຍ ມີແຕ່ວ່າລໍຟັງຂ່າວໃນຄລິບທາງບ່າວຕຽງເພິ່ນພຸ້ນແຫຼະພີ່ນ້ອງເອີຍ. ເລື່ອງນີ້ກໍໄດ້ເນາະ ເຊື່ອວ່າ FC ທຸກຄົນນີ້ ຜູ້ທີ່ຕິດຕາມຂ່າວນີ້ ບໍ່ຕ່າງຫຍັງຈາກບ່າວບອດພີ່ນ້ອງເອີຍ ທີ່ຢາກຮູ້ຂ່າວວ່າເລື່ອງມັນຊິລົງເອີຍແບບໃດພີ່ນ້ອງເອີຍ. ເລື່ອງນີ້ກໍມັນຕິດກະແສສັງຄົມແລ້ວເດ້ຕອນນີ້ ອາດຊິໂດ່ງດັງໄປ ໂອ້ ທົ່ວທີບທົ່ວທະວີບເລີຍພີ່ນ້ອງເອີຍ. ເຫັນໃນຄລິບບ່າວຕຽງແຮງດັງ ທີ່ວ່ານ້ອງເພິ່ນຢາກຕີ ໂອ້ ເນາະພີ່ນ້ອງ. ກໍເລີຍເຮັດໃຫ້ຫຼາຍຄົນຫັນມາສົນໃຈ ປະເລື່ອງອື່ນໄວ້ກ່ອນພີ່ນ້ອງເອີຍ. ໂທຫາບ່າວຈິດກໍໄດ້ ມີແຕ່ວ່າເຮົາຊິບໍ່ຂໍແລ່ນເຂົ້າໄປພີ່ນ້ອງເອີຍ ສະຫຼຸບງ່າຍໆ ເພາະວ່າເຂົ້າໄປກໍມັນບໍ່ໄດ້ຖ່າຍຄລິບເດ້ ມີແຕ່ລໍຟັງຂ່າວ ແລ້ວຊິມາເລົ່າໃຫ້ FC ຟັງ ຖ້າໃຜບໍ່ໄດ້ເຫັນໃນຊ່ອງອື່ນກັນເນາະ ເທື່ອບາງທີ FC ໃນຊ່ອງເຮົາຢາກເບິ່ງ ຢາກຮູ້ຂ່າວ ເຮົາກໍຊິເລົ່າໃຫ້ຟັງ ເອົາຄລິບອັນຫຍັງຕ່າງໆນານາຂອງເພິ່ນ ແລ້ວມາຣີແອັກຊັນໃຫ້ເບິ່ງພີ່ນ້ອງເອີຍ. ເພາະວ່າໃຜກໍຢາກຮູ້ເດ້ເນາະ. ເອົາ ໂອເຄພີ່ນ້ອງເອີຍ ບ່າວບັດກໍໄດ້ ຄລິບນີ້ກໍຊິບໍ່ຂໍຖ່າຍຍືດຍາວເດີພີ່ນ້ອງ ເພາະວ່າມັນຍັງບໍ່ຮູ້ລາຍລະອຽດນະເນາະ. ບ່າວບັດກໍຖ້າເກີດວ່າຜິດພາດປະການໃດ ຫຼືວ່າເວົ້າບໍ່ມ່ວນນວນຫູ ກໍຕ້ອງຂໍໂທດຂໍອະໄພທາງ FC ຜູ້ທີ່ເຂົ້າມາຊົມຊະກ່ອນພີ່ນ້ອງເອີຍເນາະ. ເພາະວ່າລາຍລະອຽດມັນໃກ້ແຄ່ເອື້ອມພີ່ນ້ອງເອີຍ. ບ່າວບັດກໍລໍເບິ່ງ ລໍຊົມ ລໍແຈ້ງ FC ລໍເອົາມາເລົ່າຕໍ່ພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ບາຍບາຍ. ຂໍໂທດຫຼາຍໆເດີ ຖ້າເວົ້າຜິດພາດ ກະຄລິບໜ້າຈະພົບພໍ້ກັນໃໝ່ເນາະ.